ມີແຕ່ສ່ອງໄຟຟ້າເບິ່ງໂຕນີ້ ສ່ອງໄຟຟ້າ ສຳຄັນເລີຍ ຢາກຮູ້ສາເຫດໂຕນີ້ນະ ວ່າມັນເປັນຫຍັງເນາະ ເພາະໃຫ້ແພດໃຫ້ໝໍເພິ່ນວິໄສໂລກເບິ່ງວ່າມັນເກີດແບບໃດເນາະ ມັນເປັນຫຍັງຢູ່ຂ້າງໃນເພິ່ນ ແຕ່ວ່າດຽວວ່າຈັນຊິເອົາຮູບຂຶ້ນໃຫ້ເບິ່ງໜ້ອຍໜຶ່ງ. ທ້ອງໃຫຍ່ຫຼາຍ ບໍ່ແມ່ນເຍື່ອທ້ອງບໍ່ ອ້າຍ ເບິ່ງເບິ່ງ ເບັງແທ້. ເປັນຈັ່ງໃດເນາະ ເອົາ ມາຮອດຈົນເຖິງແລ້ວກັນ ເມື່ອຍຄືຫາຍໃຈແຮງແທ້. ພີ່ນ້ອງ ຂຸດເຂົ້າຫ້ອງນັ້ນຫ້ອງນີ້ເມື່ອກີ້ນີ້ເນາະ ພາເພິ່ນມາລົງທະບຽນເນາະ ຢູ່ໂຮງໝໍ ໂຮງພະຍາບານມົກອິນເຕີເດີພີ່ນ້ອງເດີ ໂດຍ ເນາະ ວ່າທ່ານແພດທ່ານໝໍເພິ່ນກະຕ້ອນຮັບເປັນຢ່າງດີພີ່ນ້ອງເນາະ ແມ່ນ ປຸບປັບປຸບປັບເນາະ ພາເຂົ້າຫ້ອງນັ້ນຫ້ອງນີ້ວ່າຊັ້ນຊະພີ່ນ້ອງເນາະ. ອ່ະ ກ່ອນອື່ນກະເນາະ ທັກທາຍສະບາຍດີ ໂດຍ ປ້າລຸງກ່ອນ ເນາະ ເອົາ ສະບາຍດີ ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງເນາະ FC ຕອນນີ້ເວລາເນາະ ເທົ່າໃດແລ້ວເຮົາ? ເວລາຕອນນີ້ເກືອບ 2 ໂມງເນາະ ໃກ້ຊິຮອດ 2 ໂມງ ບ່າຍໂມງກວ່າ ກໍຊິເຂົ້າ 2 ໂມງ ເຂົ້າຍັງທັນໄດ້ກິນຢູ່ເດ້ເນາະ ເຮົາກໍ ແມ່ນ ອ່ະ ດຽວຈັ່ງ ຈັກໜ້ອຍຈັ່ງກິນຊະເນາະ ດຽວລະ ດຽວມານັ່ງລົມນຳກັນ ພູດຄຸຍນຳກັນ ເນາະ ພີ່ນ້ອງເນາະ ກະອັນມາຕວດພີ່ນ້ອງເອີຍ ເອົາຜົນລໍ ຕອນນີ້ກຳລັງລໍນະ ວ່າຊັ້ນຊະເນາະ ທາງທ່ານໝໍເພິ່ນໄດ້ ອັນນ່າ ເພິ່ນເອີ້ນວ່າ ພາສາບ້ານເຮົາເພິ່ນເອີ້ນເອັກໂກເນາະ ເອັກໂກ ຫຼືວ່າອັນນັ້ນເບິ່ງແລ້ວ ເພິ່ນຍັງບໍ່ເຫັນຄັກ ເພາະວ່າມັນສ່ອງເບິ່ງແລ້ວມັນຕ້ອງໃຊ້ CT ສະແກນ CT ສະແກນ ກ່ຽວກັບເຄື່ອງແບບໄຟຟ້າ ແມ່ນ ສ່ອງໄຟຟ້າ ສ່ອງໄຟຟ້າ ເຄື່ອງໃຫຍ່ເພິ່ນວ່ານະ ຈັ່ງຊິໄດ້ເຫັນໂຕນີ້ຊັດເຈນວ່າມັນເກີດຈາກສາເຫດຫຍັງ ແມ່ນ ປະມານນີ້ນະ ເລີຍລໍຜົນກວດຕອນນີ້ ແມ່ນ ທ່ານໝໍເພິ່ນພາເຂົ້າໄປສ່ອງອັນນີ້ເບິ່ງໜ້ອຍໜຶ່ງເນາະ ເອັກໂກເບິ່ງ ເພິ່ນບໍ່ຮູ້ ເພິ່ນຕວດເບິ່ງນະ ມັນຊິມີຈຸດອັນນັ້ນພີ່ນ້ອງເອີຍເນາະ ຈຸດ ຈຸດຄ້າຍໆແບບດຳໆ ຄືແບບຫົວກະດູກ ແບບວ່າ ຖ້າເວົ້ານັ້ນກໍຄືແຂ້ວແມງຫັ້ນນະ ມັນຫາຍໄປເພິ່ນວ່າພີ່ນ້ອງ ຫາຍໄປ ຈຸດ ໜ້າຊິເປັນກະດູກແຕກ ມັນແຕກອອກ ແຕ່ວ່າມັນແບບວ່າມັນມີສອງຈຸດເນາະ ໂດຍ ແບບວ່າທ່ານໝໍເພິ່ນເບິ່ງແລ້ວກໍ ເອົ້າ ມັນແມ່ນບໍ່ລົ້ມ ເພິ່ນວ່າພີ່ນ້ອງເອີຍ ເນາະ ຖ້າຊິລົ້ມຊື່ໆນີ້ມັນບໍ່ຮຸນແຮງຂະໜາດນີ້ນະ ວ່າຊັ້ນເນາະ ອັນນີ້ຈົນບໍ່ເຫັນເລີຍວ່າຊັ້ນ ຄືມີແນວມັນກັດກິນນີ້ນະ ມັນຄ້າຍໆຄືມີເຊື້ອກັດກິນ ຖ້າວ່າແບບຄືລົ້ມຕ້ອງກະດູກຕ້ອງແຕກຕ້ອງຫັກ ອັນນີ້ບໍ່ແມ່ນພີ່ນ້ອງ ແຕ່ວ່າຍັງບໍ່ຊັດເຈນພີ່ນ້ອງ ຍັງເຫັນແຄ່ແມງນິດໜຶ່ງ ເພິ່ນກໍເລີຍແນະນຳໃຫ້ໄປກວດໂຕນີ້ ບາດນີ້ ແມ່ນ ກຳລັງລໍຢູ່ ເພິ່ນກໍເລີຍວ່າໃຫ້ພວກເຮົານີ້ສ່ອງໂຕນີ້ເບິ່ງເນາະ ໂດຍ ແລ້ວກະໄລ່ຄິວຢູ່ປະມານ 5 ໂມງ 5 ໂມງແລງ ແມ່ນ 5 ໂມງແລງເພິ່ນນັດຄິວໃຫ້ພີ່ນ້ອງເນາະ ຕອນນີ້ເຮົາກໍເລີຍພານ້ອງເພິ່ນອອກມາຫາກິນເຂົ້າ ນັ່ງລໍເນາະ ລໍເວລາຕວດ ພີ່ນ້ອງເອີຍ ຜົນຕວດເພິ່ນ ເພິ່ນວ່າປະມານ 5 ໂມງ 6 ໂມງນີ້ໄດ້ເນາະ ຕວດອອກ 5 6 ໂມງແລງເນາະ ແມ່ນ ນີ້ແຫຼະພີ່ນ້ອງເອີຍເນາະ ສຳຄັນເລີຍກໍຄືໂຕນີ້ ອັນນີ້ເຮົາບໍ່ໄດ້ຕວດເລືອດເດ້ພີ່ນ້ອງເນາະ ໂດຍ ເພິ່ນວ່າມີແຕ່ສ່ອງໄຟຟ້າເບິ່ງໂຕນີ້ ສ່ອງໄຟຟ້າ ເນາະ ສຳຄັນເລີຍ ຢາກຮູ້ສາເຫດໂຕນີ້ນະ ວ່າມັນເປັນຫຍັງເນາະ ແຕ່ວ່າຕອນນີ້ນະ ນ້ອງເພິ່ນບໍ່ໄດ້ຈົງໄດ້ເຈັບຫຍັງແຫຼະພີ່ນ້ອງເອີຍເນາະ ນີ້ ກະລໍຄິວຢູ່ພີ່ນ້ອງເອີຍ ລໍຄິວຕວດຢູ່ເນາະ ລໍຜົນຕວດ ກະເພິ່ນ ຄ່າໃຊ້ຈ່າຍເນາະພີ່ນ້ອງເນາະ ດຽວທາງພວກເຮົາຊິລວບລວມທີດຽວ ບັດຜົນຕວດຍັງອອກເນາະ ໂດຍ ບັດເຂົ້າຜົນຕວດກ່ອນ ຕອນນີ້ຍັງລໍພີ່ນ້ອງ ຍັງບໍ່ທັນໄດ້ມີຄ່າໃຊ້ຈ່າຍໃດໆເນາະ ຖ້າລວບລວມບາດດຽວ ມາເທົ່າໃດ ເຮົາກະ ດຽວກ່ອນອື່ນເນາະ ດຽວທາງໝູ່ເຊີງຊິແຈ້ງທາງ FC ແລ້ວກະທາງຜູ້ໃຫຍ່ໃນຊ່ອງຂອງທາງໝູ່ເຊີງກ່ອນເນາະ. ເງິນລາວນັ້ນ ຄົນລາວນັ້ນ 3 ລ້ານເນາະ. ນີ້ໝູ່ເຊີງແລກມານັ້ນ ອັນນີ້ເນາະ ໄດ້ຢູ່ ເປັນເງິນບາດນັ້ນ ໜຶ່ງ ສອງ ສາມ ສີ່ 4,360 ບາດ. ເອົາກີບແລກບາດນີ້ມັນໄດ້ 688 ພີ່ນ້ອງ 688,000 ກີບ. ລາຄາຊິພຸ່ງຂຶ້ນອີກຈັກໜ້ອຍ. ໂດຍ. ຖ້າວ່າເອົາບາດແລກກີບນີ້ກໍຊິ ປະມານຫົກເຈັດປາຍນີ້ແຫຼະເນາະ ກໍຊິຕ່ຳແດ່ຈັກໜ້ອຍນະ ແຕ່ວ່າເອົາກີບແລກບາດນີ້ມັນຊິແພງ. ແມ່ນ. ກໍປະມານນີ້ແຫຼະພີ່ນ້ອງ ຈະເກັບລວບລວມສົມທົບນຳກັນ. ໂດຍ. ຄ່າກິນຄ່າໃຊ້ຈ່າຍ ກິນເຂົ້າເກັ່ງຊ້ຳນີ້ກໍຂຶ້ນມາເບິດ. ແມ່ນ. ໂອ້ໂທ້ ກິນເກັ່ງຫຼາຍພີ່ນ້ອງເອີຍເນາະ ກິນເຂົ້າຫຼາຍ ແຂງແຮງຢູ່ດອກ ນ້ອງເພິ່ນກໍໄດ້. ໂດຍ. ເປັນຈັ່ງໃດອ້າຍເນາະ ຄືງຽບແທ້ດຽວນີ້? ຮະ? ເປັນ ລຸ້ນເບິ່ງລູກນີ້ບໍ່? ວ່າຊິເປັນແນວໃດເນາະ? ໄດ້ຍິນແພດໝໍເພິ່ນເວົ້າມື້ກີ້ນີ້ ຕົກໃຈໄປຈັກບໍ່? ບໍ່ ບໍ່ຕົກໃຈ. ຢ້ານວ່າໄດ້ຍິນເພິ່ນເວົ້າວ່າລະດັບແບບ 10,000 ກວ່າບາດພຸ້ນເດ້ ເພິ່ນວ່າ ພີ່ນ້ອງເນາະ ກໍບໍ່ຮູ້ ຄ່າວໆ ເພິ່ນວ່າ ກໍລຸ້ນເບິ່ງພີ່ນ້ອງເນາະ ດຽວຊິສະຫຼຸບຍອດໃນການມາຫາແພດຫາໝໍລອບນີ້ນັ້ນເບິດເທົ່າໃດ ດຽວຊິຊີ້ແຈງໃຫ້ FC ຜູ້ໃຫຍ່ໃຈດີເພິ່ນເບິ່ງນຳກັນອີກແຫຼະເນາະ. ແຕ່ວ່າຍອດລວມຂອງເຮົາລວມມື້ວານນີ້ນັ້ນຕົກເປັນເງິນບາດກະ 24,420 ບາດເນາະ. ລວມທັງຂອງບ່າວຊຽງ ແລ້ວກໍຂອງບ່າວບຸນ ບ້ານປ່າ ທັງບ່າວຈັນນະ ພີ່ນ້ອງເອີຍເນາະ. ກະດຽວຊິໄດ້ຫັກລົບອອກຄ່າກິນຄ່າປ້ຳບັດປ້ຳເບີນີ້ແຫຼະເນາະ. ບໍ່ໄດ້ໄປທາງໃດເລີຍພີ່ນ້ອງ ເສຍສະຫຼະມາເຂດຂອງທາງນ້ອງເພິ່ນມື້ນີ້ກໍ ແມ່ຢາກຝາກພີ່ຝາກນ້ອງເຂົາ ເຂົາຕິດຕາມ ເປັນກຳລັງໃຈໃຫ້ນຳກັນພີ່ນ້ອງ. ກໍຫຼາຍຄົນເພິ່ນວ່າເນາະ ມານີ້ ໂອ້ ແພງແລ້ວວ່າຊັ້ນພີ່ນ້ອງ. ມັນກະໜຶ່ງມານີ້ພີ່ນ້ອງເນາະ ທາງເຮົາແບບວ່າມັນສະດວກສະບາຍເນາະ ແບບວ່າເພິ່ນແບບມີເຂົ້າມາປຸບແລ້ວເພິ່ນໃຫ້ເຮັດໃຫ້ເລີຍຫັ້ນນະເນາະ. ກໍບໍ່ຢາກໃຫ້ນ້ອງເພິ່ນລ່ຳລໍຫຼາຍນີ້ແຫຼະເນາະ ນັ່ງຍາກໄປຍາກຊ້ຳພີ່ນ້ອງເອີຍ. ເພາະວ່າຢູ່ຫັ້ນນະ ໂອ້ ບໍ່ເວົ້າແຫຼະ ຄົນເນາະຫຼາຍ. ກະຫຼັງເປັນນັ່ງຄິດຢູ່ພີ່ນ້ອງ ມາກະເພິ່ນແພດໝໍເພິ່ນເນາະ ປຸບປັບປຸບປັບ ແລ້ວກະສຳເລັດແຫຼະ. ອັນນີ້ເພິ່ນຈັດການບໍລິຫານ ແບບວ່າຈັດແຈງເອງເລີຍນະພີ່ນ້ອງ ງ່າຍສະດວກ ແລ້ວກະນີ້ແຫຼະເນາະ. ແຕ່ວ່າອີກມຸມໜຶ່ງກະ ເວົ້ານະ ຖ້າວ່າບໍ່ນັ້ນ ຖ້າເຈີຄົນຫຼາຍນີ້ກໍຍາກພີ່ນ້ອງ. ຢູ່ໂຮງບານ ເພາະວ່າເຊີງເຄີຍມາ ພາທາງແມ່ນ້ອງສົມໃຈມາປີທີ່ແລ້ວ ອໍໂທ້ ດູດີ ປານໄກ່ຕາແຕກພີ່ນ້ອງ ຕອນນັ້ນແບບບໍ່ຮູ້ຫຍັງເລີຍ ມາກັບບຸນສາລະວັນຕອນນັ້ນນະ. ຄົນກໍຄົນຫຼາຍ ຖາມຫາຫ້າມໄປທຸກທິດທຸກແດນຕອນນັ້ນ ແຕ່ວ່າເວລາພີ່ນ້ອງ ໃຊ້ເວລານານ ກໍເລີຍ ມື້ນີ້ກໍເລີຍເລືອກມາພີ້ພີ່ນ້ອງເນາະ. ມາພີ້ແຫຼະ ເພາະວ່າຈັ່ງໃດກໍກວດກໍຂຶ້ນສູ່ແພດໝໍທີ່ສຸດນັ້ນແຫຼະເນາະ ເພາະວ່າທາງພີ່ນ້ອງປ້າລຸງກໍໃຫ້ແນະນຳມາຝັ່ງໄທ. ແມ່ນ. ນີ້ກໍລຸ້ນຊົມເບິ່ງນຳກັນບັດນີ້ພີ່ນ້ອງ ໃນໄລຍະການປິ່ນປົວ ຜົນຕວດອອກມາແລ້ວຊິເປັນແບບໃດ ໝໍເພິ່ນຊິນັດມື້ນັ້ນມື້ນີ້ມາຟັງບໍ່ ວ່າຊິມີຢາໃຫ້ມາກິນ ຈັ່ງໃດກໍຕິດຕາມເບິ່ງນຳກັນ. ມີປ້າລຸງເພິ່ນບອກນັ້ນຢູ່ພີ່ນ້ອງເນາະ ບອກວ່າໃຫ້ພາບັກຫຼ້າເພິ່ນໄປທ່ຽວຫ້າງແດ່ເດີວ່າຊັ້ນເນາະ ພໍເປັນບຸນຕານ້ອງເພິ່ນວ່າຊັ້ນ ໄດ້ມາແລ້ວວ່າຊັ້ນ. ເອົາໂຕນີ້ກ່ອນເນາະ ລໍຂັ້ນຕອນນັ້ນ ຜົນຕວດກ່ອນພີ່ນ້ອງເອີຍ ເຮົາຍັງບໍ່ພາເພິ່ນໄປທາງໃດ ເພາະວ່ານີ້ແຫຼະ ລໍໃຫ້ແພດໃຫ້ໝໍເພິ່ນວິໄສໂລກເບິ່ງວ່າມັນເກີດແບບໃດເນາະ ມັນເປັນຫຍັງຢູ່ຂ້າງໃນເພິ່ນ. ແຕ່ວ່າດຽວວ່າຈັນຊິເອົາຮູບຂຶ້ນໃຫ້ເບິ່ງໜ້ອຍໜຶ່ງມື້ກີ້ນີ້ເນາະ ເພາະວ່າໝໍຢູ່ນີ້ເດ ເພິ່ນວິໄສເບິ່ງເບື້ອງຕົ້ນເນາະ ເພິ່ນເອໂກບໍ່ເນາະ ພາສາແພດໝໍເພິ່ນເອໂກເບິ່ງ ເຄື່ອງອັນຕຣາຊາວເບິ່ງນັ້ນນະ ພີ່ນ້ອງເອີຍເນາະ. ກະ ເພິ່ນເຫັນສອງຈຸດດອກເນາະ ທີ່ກະດູກມັນຫາຍໄປ. ເພິ່ນວ່າ ໂອ້ ມັນຕ້ອງມີແນວກິນ ຫຼືວ່າມີແນວອັນນັ້ນ ເພິ່ນວ່າ. ເພິ່ນກໍຍັງບໍ່ກ້າບອກວ່າເປັນຫຍັງ ເພິ່ນຍັງບໍ່ຊັດເຈນເນາະ. ເປັນແມງ ມັນເປັນແມງໆ ແລ້ວກໍແບບວ່າສົມມຸດວ່າມັນແຕກ ແຕ່ວ່າເສດໂຕກະດູກທີ່ວ່າມັນແຕກອອກນະບໍ່ເຫັນ ເພິ່ນວ່າເນາະ ຫັ້ນນະ. ເພິ່ນກໍເລີຍວ່າຢາກໃຫ້ທາງພວກເຮົານັ້ນ CT ສະແກນ ພີ່ນ້ອງເອີຍເນາະ. ຄຳອ່ານຜິດເວົ້າຜິດຈັ່ງໃດກໍຂໍໂທດຂໍອະໄພ CT ສະແກນເນາະ ຫຼືວ່າສ່ອງໄຟຟ້າເບິ່ງ. ໂດຍ ສ່ອງໄຟຟ້າເບິ່ງອີກເນາະ ສ່ອງໄຟຟ້າເບິ່ງນີ້ແຫຼະ. ຕອນນີ້ກໍໄດ້ຄິວແລ້ວພີ່ນ້ອງເອີຍເນາະ ແລ້ວກໍຕວດ ລໍເບິ່ງ ລໍຜົນຕວດຢູ່ວ່າຊັ້ນຊະ ລໍໃຫ້ເພິ່ນວິໄສເບິ່ງ ແລ້ວກໍຈ່າຍຫືດຈ່າຍຄ່າຫືດຄ່າຢາ ຄ່າຕວດຄ່າຫຍັງ ແລ້ວກໍຈັ່ງຊິພານ້ອງເພິ່ນກັບເນາະ. ເບິ່ງກ່ອນເນາະ ວັນເວລາຫັ້ນແຫຼະພີ່ນ້ອງ ສຳຄັນ ເພາະວ່າຖ້າວ່າທັນກໍຈັ່ງຊິພານ້ອງເພິ່ນເລາະຊົມ ທ່ຽວໄປບໍ່ຫາດ. ໂດຍ ມີແຕ່ແກງຫົວ ໂດຍ ຫົວນີ້ພີ່ນ້ອງເອີຍເນາະ. ແກງຫົວເດ້ເຮີ້ຍ ໂດຍເດ້ນີ້ ໄປບໍ່ຫາດ? ໂດຍ ໄປເນາະ ໂດຍ ຊັ້ນນະວ່າພີ່ນ້ອງເອີຍເນາະ ຄຳໄປກໍດຽວເບິ່ງກ່ອນເນາະ ໃຫ້ເພິ່ນ ເບິ່ງຕົວຈິງກ່ອນ ເບິ່ງເພິ່ນຕວດເພິ່ນຫຍັງ ເພິ່ນຫຍັງແລ້ວກ່ອນ ຈັ່ງຊິພາໄປ. ຄັນວ່າມັນບໍ່ເດິກບໍ່ລື່ນເນາະ ກໍຊິພານ້ອງເພິ່ນໄປດິນອັນຫຍັງ ເວລາກ່ອນ ມີແຕ່ໄປ ກໍຈະພາເລາະຈັກໜ້ອຍຢູ່ ໂລບິນສັນນີ້ແຫຼະ ມັນໃກ້ເນາະ. ມັນເປັນທາງຜ່ານເມືອຢູ່ເດ້ ເຮົາຫຍັບລົງໄປ ໄປພຸ້ນໄປໜ້ອຍໜຶ່ງ ທາງຜ່ານເມືອຢູ່ໄດ້ຢູ່. ກໍເບິ່ງເວລາແລະໃຫ້ວຽກໂຕນີ້ແລ້ວກ່ອນ. ກັບແພດໝໍເພິ່ນກໍວ່າ ໂອ້ ວ່າຊັ້ນພີ່ນ້ອງເອີຍເນາະ ກະມັນ ຖ້າມັນໄປຍາກມາຍາກແບບນີ້ ເພິ່ນແນະນຳຫາໂຮງໝໍຢູ່ເຂດໃກ້ເພິ່ນວ່າ. ເພາະວ່າອັນ ຄືຊິຍາວນານຢູ່ເພິ່ນວ່ານະ ການປິ່ນປົວ. ແມ່ນ ເພາະວ່າລ່າມເດືອນລ່າມໃດນີ້ບໍ່ເຊົາເພິ່ນວ່າເນາະ ລະດັບ 4-5 ເດືອນຂຶ້ນໄປ ໝໍເພິ່ນເວົ້າເມື່ອກີ້ນີ້ນະ ມັນຕ້ອງຕໍ່ເນື່ອງເນາະ. ແຕ່ວ່າກະ ເອົ້າ ເບິ່ງນ້ອງເພິ່ນມັນ ອາການມັນດີຂຶ້ນແບບນີ້ເລື້ອຍໆ ກະອາດຈະເນາະ ຢູ່ກັບ ຖ້າວ່າໜຶ່ງມາແລ້ວກະກິນເຂົ້າກິນນ້ຳໄດ້ຫຼາຍແບບຊີ້ ກະບໍ່ແນ່ໄດ໋ເນາະ ອາດຈະຟື້ນຟູຮ່າງກາຍເລັວ ອາດຈະຍ່າງໄວ້. ບໍ່ໄດ້ເຈັບເດ້ພີ່ນ້ອງ ມີແຕ່ຫັດລຸກຫັດຍ່າງ ຫັດຈັບຮັບແບບນີ້ຕະຫຼອດເດີນ້ອງເດີ ລູກເດີ. ເອັນມັນຈະຕຶງເລີຍ ເຮົາຕ້ອງເຮັດແບບນີ້ ຕ້ອງດຶງ ຕ້ອງ ທຳງານເນາະ ຕ້ອງທຳງານນະ ເພິ່ນເອີ້ນນະ ເນາະ ບຳບັດຕົວເອງນຳ ບຳບັດຕົວເອງ. ຈະນອນຈະນັ່ງນີ້ ມັນຈະຫົດເຂົ້າຫົດເຂົ້າເຮືອນ ນອນນັ້ນແຫຼະ. ກິນແມ່ໜຸ່ມ ກິນ ບໍ່ຢາກໄດ້ບໍ່ ອີ່ມແລ້ວ ປວດຍ່ຽວບໍ່? ເອົາ ແລະເນາະ ລຸ້ນຊົມນຳກັນອີກພີ່ນ້ອງ ລໍຜົນຕວດສຸດທ້າຍ. ນີ້ເຮົາກໍມາສຸດແລ້ວພີ່ນ້ອງ ເພາະວ່າ ນີ້ແຫຼະເນາະ ມາສອງປະເທດແລ້ວ. ບຸນມີເນາະ ເພິ່ນເນາະ ສອງປະເທດ ຂ້າມມາພີ້ເລີຍ. ແລະ ສູ້ໆ ເປັນກຳລັງໃຈເນາະ. ແມ່ນ ຢູ່ເຂົ້າຢູ່ນ້ຳເດ້ເຮົາບັດນີ້. ເຮັດຢູ່ໄດ້ຊັ້ນເນາະ ສັ່ງບໍ່ ສັ່ງແນວກິນບໍ່? ມີບໍ່ ຢູ່ນີ້ມີບໍ່? ມີແຕ່ກັບເຊົ້າກັບເຂົ້າ ຖ້າແຕ່ເກົ່າ ວ່ານັ້ນກໍອອກຍ່າງກິນແຖວໃກ້ໆບໍ່? ບໍ່ຢູ່ ບໍ່ມີບໍ່ເຂົ້າ. ຫິວບໍ່? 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 ຫິວເຂົ້າບໍ່? ລູກບໍ່ຫິວ ຫຼືພໍ່ຫິວ? ຮະ? ກິນຕະຫຼອດຢູ່ພີ່ນ້ອງເອີຍເນາະ ເຫັນຊື້ອັນນຳເຊເວັ່ນເຮັດຫຍັງໃຫ້ເພິ່ນກິນຕະຫຼອດຢູ່ ບໍ່ໄດ້ນັ້ນດອກ. ນົມມາໄດ້ ມາໄດ້ທີ່ນີ້. ເອົາ ນັ່ງໆ ພັກຜ່ອນ ພັກຜ່ອນ ລໍຄິວຖ້າ. ເບິ່ງນຳກັນພີ່ນ້ອງ ຄ່າໃຊ້ຈ່າຍເບິດເທົ່າໃດໃນການເດີນທາງເນາະ ຄ່າກິນຄ່າຢູ່ ເອົາຈັ່ງແຈ້ງນຳກັນ. ນ້ອງຊຽງກໍຊິບວກສົມທົບນຳກັນ ແລະ ພີ່ນ້ອງ ເຫຼືອເທົ່າໃດກໍຈັ່ງວ່າກັນ. ທາງບ່າວຈັນເອງນີ້ກໍມີທາງແມ່ເນາະ ກໍຕ້ອງຂອບອົກຂອບໃຈທາງແມ່ວັນເດີພີ່ນ້ອງ ແມ່ວັນ ສຸທິເພັດເນາະ ທາງການຊ່ວຍເຫຼືອໃນຮອບນີ້ເນາະ ແມ່ເພິ່ນນີ້ແຫຼະໃຫ້ຈູງໃຈ ຢາກໃຫ້ມາໃຫ້ມັນສຸດພີ່ນ້ອງ ຢາກຮູ້ ເນາະ ຢາກຮູ້ໂລກ ຢາກຮູ້ວ່າອາການນ້ອງເພິ່ນນັ້ນມັນເປັນຮອດຈຸດໃດນະ ຊິປິ່ນຊິປົວໄດ້ບໍ່ນະ ພີ່ນ້ອງເອີຍ ຈັ່ງວ່າກັນອີກເນາະ. ສຳລັບໄປຕໍ່ກໍຄ້າຍໆວ່າເຮົາໄປວຽດມາແລ້ວຍັງບໍ່ຮູ້ເຫດຜົນວ່າຈັ່ງໃດນະ ຍັງບໍ່ສຸດເນາະ. ແມ່ນ. ມັນກໍເລີຍຢູ່ໃນລະຫວ່າງກ້ຳກຶ່ງ ຄືທາງພີ່ນ້ອງປາດຸນເບິ່ງແລ້ວວ່າໃຫ້ແນະນຳມາພີ້. ເອົາ ລຸ້ນນຳກັນພີ່ນ້ອງ ມີແຕ່ລຸ້ນນັ້ນແຫຼະ ກວດວ່າຊິຈັ່ງໃດຕໍ່. ມື້ນີ້ກວດ ຫຼືວ່າຜົນຕວດບອກມື້ນີ້ກະແມ່ນວ່າອາດຈະນັດເປັນອາທິດໜ້າ ແມ່ນ ກະຈັ່ງວ່າກັນອີກເທື່ອໜຶ່ງນີ້ພີ່ນ້ອງ. ແມ່ນ ແຕ່ວ່າເຮົາລໍຜົນກວດ ເພິ່ນວ່າປະມານ 4-5 ໂມງແລງ ແຕ່ວ່າເພິ່ນແຈ້ງມາແລ້ວວ່າ ປະມານວັນນັ້ນວັນນີ້ ກະເຮົາກະຈັ່ງວ່າກັນມາອີກ ແມ່ນ ແຈ້ງປາລຸງອີກເທື່ອໜຶ່ງເນາະ. ຊາແຕ່ເກົ່ານີ້ເພິ່ນເຂົ້າຕວດເຂົ້າຫຍັງໄປຊີ້ແລ້ວນີ້ ປະມານ ຢ້ານບໍ່ໄດ້ດອກມື້ນີ້ ຜົນຕວດນັ້ນນະ. ເພິ່ນອາດຈະນັດມາຟັງຜົນຕວດອີກຮອບໜ້າພຸ້ນແຫຼະ ຕາມຄິດ ອາດຈະໃຊ້ເວລາ. ແມ່ນ ຕາມຄິດເບິ່ງນະ ຕາມຊາເຄີຍມີປະສົບການເນາະ ນ້ອງອັນຫຍັງ ນ້ອງວັນໄຊບໍ ຕອນນັ້ນ ນ້ອງວັນໄຊ ແລ້ວກໍນ້ອງໜ້າຕາດຽວເນາະ ຕອນນັ້ນກໍໄດ້ ແຕ່ວ່າມັນ ເພິ່ນຊິຕວດປຸບແລ້ວຊິອອກໂລກອອກໂລດນີ້ບໍ່ໄດ້ເນາະ. ຕ້ອງໃຊ້ເວລາ. ກໍຈັ່ງວ່າເນາະ ເບິ່ງ ຈັ່ງວ່າເບິ່ງນຳກັນ ນີ້ ເພິ່ນນັດ 5-6 ໂມງແລງນີ້ເນາະ. ເພິ່ນວ່າຕວດຍັງບໍ່ອອກ ກໍມີແຕ່ວ່າມາລຸ້ນຕິດຕາມນຳກັນ. ແມ່ນ ກໍຊິນຳຕົວທາງນ້ອງເພິ່ນເມືອກ່ອນ. ແມ່ນ. ແລ້ວຖາມວ່ານອນນີ້ບໍ່ໄດ້ນອນດອກພີ່ນ້ອງ. ບໍ່ໄດ້ນອນ ເພິ່ນບອກແລ້ວເນາະ ເພິ່ນວ່າປະມານ 5-6 ໂມງແຫຼະ ແລ້ວແຫຼະແມ່ນກັບໄດ້ເນາະ ກັບໄດ້. ສ່ວນຜົນຕົງຜົນຕວດຫຍັງກະດຽວຊີ້ແຈງມາອີກພີ່ນ້ອງເອີຍເນາະ ຄລິບໜ້າພຸ້ນແຫຼະ. ຕອນນີ້ຍັງລໍຄິວ. ທ້ອງຄືໃຫຍ່ຫຼາຍ. ບໍ່ແມ່ນເຍື່ອງທ້ອງບໍ່ອ້າຍ ເບິ່ງເບິ່ງ. ເບັງແທ້. ທ້ອງເບັງເນາະ. ບໍ່ໄດ້ສຽບ ບໍ່ໄດ້ຫຍັງບໍ່? ຄັນຍື່ງແລ້ວບອກນີ້ ຕອນນັ້ນຢູ່ໂຮງໝໍຫວຽດຢູ່ ນັ້ນຈະເບັງ. ຄືເຂົາສູບ ເຂົາຊ້ຳວ່າສູບສະຫຼົບ. ອັນນີ້ລາວຖ່າຍປົກກະຕິຢູ່ບໍ່? ປົກກະຕິ ວ່າຄືນກໍຖ່າຍ. ແລ້ວກິນລະເອງ ມັນກໍຫຼາຍ. ຕອນນັ້ນ ໂອ້ຍ ຢູ່ຫວຽດ ເຈັບຈົນເຈັບ ທ້ອງມັນເບັງ. ຄືຊິໝາກບຸ້ງ ຄືຊິແຕກນີ້. ມັນກິນຫຍັງບໍ່ໄດ້ເລີຍ. ອັນນີ້ທ້ອງກິນຫຼາຍນີ້ເນາະ. ໄຄຢູ່ດອກ ສູງຫຼາຍ. ນັ້ນແຫຼະ ພີ່ນ້ອງ ຢູ່ກັບໂຮງພະຍາບານແພດໝໍກໍຊິປະມານນີ້ເນາະ ງຽບເຫງົາ ແຕກຕ່າງກັນກັບປ່ຽນບັນຍາກາດ ແລະ ມາຍາມໃດກໍຊິປະມານນີ້ແຫຼະພີ່ນ້ອງ. ແຕ່ລໍເນາະ ລໍເບິ່ງ ລໍເບິ່ງນຳກັນອີກ ແພດໝໍເພິ່ນຊິວ່າແນວໃດພີ່ນ້ອງເອີຍເນາະ. ຜົນຕົງຜົນຕວດ ຄ່າການຮັກສົງຮັກສາຊິເບິດເທົ່າໃດ ດຽວຊິແຈ້ງພີ່ແຈ້ງນ້ອງອີກຮອບໜຶ່ງເນາະ. ຕອນນີ້ຍັງບໍ່ທັນຮູ້ຫຍັງພີ່ນ້ອງເອີຍ ຍັງບໍ່ທັນມີບິນໃບຫຍັງອອກມາເນາະ. ເພິ່ນວ່າຊ່ວງ 5 ໂມງ 6 ໂມງພຸ້ນແຫຼະ ຊ່ວງນັ້ນເນາະ. ແຕ່ວ່າເຮົາເດີນທາງມາມື້ນີ້ກະບໍ່ແມ່ນວ່າມາສວຍເດ້ ມາປະມານ 9 ໂມງປາຍ 10 ໂມງນີ້ແຫຼະເນາະ. ແມ່ນ ຂ້າມມາຮອດພີ້ທ່ຽງ ພໍດີ ແຕ່ວ່າລົດນັ້ນຕິດເນາະ ລົດຫຼາຍ ມາຮອບໜຶ່ງກໍ ຄັນວ່າເສົາອາທິດນີ້ ແຕ່ເກົ່າມັນບໍ່ໄດ້ເຫັນປະມານນັ້ນ. ອັນນີ້ວັນພຸດບໍ່ມື້ນີ້ ມີວັນພຸດ ຄົນລົດຫຼາຍ ເລີຍທຳໃຫ້ເວລານັ້ນຊ້າ. ເປັນແຫຼະພີ່ນ້ອງເນາະ ໂອ້ຍ ນ້ອງບານມານັ່ງຢູ່ແບບນີ້ ຄິດເຫັນອະດີດຄາວຫຼັງເນາະ ດີແຕ່ວ່າມາກັບຄອບຄົວ ຫຼືວ່າຄົນທີ່ຮູ້ຈັກ ມານັ່ງເວົ້າຊີ້ນີ້ກໍແຮງເດ້ ນ້ຳຕາຊິໄຫຼອີກແລ້ວ. ເຈົ້າບໍ່? ມັນເປັນຖິ່ນທີ່ວ່າ ຄັນຊິເວົ້າກໍແບບໝ່ອງທີ່ເຮົາຄຸ້ນເຄີຍ ຢູ່ໃນຫ້ອງນີ້ໂລດແຫຼະນີ້. ພໍ່ຕາບໍ່? ມານີ້ ຫຼັກໆເລີຍກໍແມ່ນພໍ່ຕາພີ່ນ້ອງ ພໍ່ຕາ ແລ້ວກໍຕາມມາກໍພີ່ສະໃພ້. ໝ່ອງທີ່ເຮົາເຄີຍຈົດຈຳເນາະ. ອັນນີ້ກໍຖືວ່າເປັນອີກຮອບໜຶ່ງ ມື້ນີ້ກໍງຽບຈັກໜ້ອຍ. ຕິຊົມກັນເດີພີ່ນ້ອງເດີເນາະ ອັນໃດມັນບໍ່ດີບໍ່ງາມ ຢາກໃຫ້ພີ່ໃຫ້ນ້ອງເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ບໍ່ວ່າຊິຄົນເບິ່ງຄົນຊົມ ຄົນຮັບຊົມຢູ່ແຂວງໃດເມືອງໃດຢູ່ໃສ ກະຂໍກຳລັງໃຈເນາະ. ຄິດນັ້ນແຫຼະພີ່ນ້ອງ ມາມື້ນີ້ກະມາດ້ວຍຈິດດ້ວຍໃຈ ມາດ້ວຍວຽກງານທີ່ເຮົາໃນທີມງານທີ່ເຄີຍພູດຄຸຍກັນໄວ້ ກະຄືມີແຕ່ລົມແບບຊ່ອຍ ອັນນີ້ກະຊິເປັນຈັ່ງໃດກະຝາກພີ່ຝາກນ້ອງຕິດຕາມໄປນຳກັນ ມາສຸດແລ້ວມື້ນີ້ກະ ສູ້ເນາະ. ໂດຍ. ກັບເມືອ ມື້ແລງເມືອນອນຢູ່ໝ່ອງເກົ່າອີກ ແຕ່ມື້ອື່ນຈັ່ງວ່າກັນເນາະ ກັບບ້ານເນາະ. ໂດຍ. ໂອເຄ ເມືອແລ້ວລະບ່າວຊິຕັດຜົມໃຫ້ເດີ ບາດນີ້ເດີ ຈອງເດີນີ້ເດີ. ເມືອຮອດເຮືອນແລ້ວ ມື້ໜ້າລະບ່າວຊິເຮັດຊົງຜົມໃຫ້ໃໝ່ເນາະ. ໂດຍ. ຫຶ? ນະ ຢາກກິນເຂົ້າ ຢາກກິນເຂົ້າພີ່ນ້ອງເອີຍ. ເອົາ ໄປຫາຊື້ແນວກິນໃຫ້ນ້ອງເພິ່ນກ່ອນຊັ້ນເນາະ. ເອົາຊະ ມີແຕ່ວ່າເຮົາຊິໄດ້ລ່ຳລາກ່ອນ. ໂດຍ ຫາຊື້ແນວກິນໃຫ້ນ້ອງເພິ່ນກ່ອນພີ່ນ້ອງ. ຕິດຕາມຊ່ວງ 5 ໂມງແລງ ຜົນກວດພີ່ນ້ອງ ຊິອອກມື້ນີ້ບໍ່ ຫຼືວ່າມື້ຖັດໄປ ຈັ່ງໃດກະຄລິບໜ້າມີຄຳຕອບນຳກັນເນາະ. ອາດຈະ ຫຼືວ່າຜົນກວດບໍ່ອອກ ແຕ່ວ່າເຮົາກະຊິຊີ້ແຈງເລື່ອງການຄ່າໃຊ້ຈ່າຍ. ແມ່ນ. ໃນການເດີນທາງມາຄັ້ງນີ້ເນາະ ພີ່ນ້ອງເນາະ. ໄປ ເຮົາສີ່ໜຸ່ມມານຳກັນມື້ນີ້ເນາະ. ໄປຫາກິນເຂົ້າເນາະ. ກິນເຂົ້າກິນນ້ຳ. ໂອເຄ ລໍຜົນກວດ ດຽວເພິ່ນນັດພຸ້ນແຫຼະ ຈັ່ງເຂົ້າມາໃໝ່. ໂດຍ. ເອົາ ມາເນາະ ເອົາ ບາຍບາຍເດີ ສະບາຍດີ. ຂອບອົກຂອບໃຈປ້າລຸງແດ່ ຂອບໃຈເພິ່ນແດ່. ຂອບໃຈເດີປ້າລຸງເດີວ່າ. ອັນແນມກ້ອງນີ້ ແນມກ້ອງ ຂອບໃຈປ້າລຸງ. ນີ້ ຂອບໃຈເດີ. ເວົ້າໃໝ່ຢູ່ ເວົ້າໃໝ່. ນີ້ໆ ຢຸດເບິ່ງ ເຈົ້າເບິ່ງຂ້ອຍເດີ. ດຽວເບິ່ງ ເຈົ້າເບິ່ງຂ້ອຍນີ້ ເຈົ້າຈ້ອງຊີ້ເດີ. ເຈົ້າຈ້ອງຊີ້ແຫຼະ. ຂອບໃຈເດີ. ຄັນຊິເວົ້າວ່າສະບາຍດີ ເຈົ້າຈ້ອງແຫຼະ ໃຫ້ເຈົ້າຍົກມືກ່ອນ ແລ້ວຈັ່ງ ເອົາ ສະບາຍດີເດີປ້າລຸງເດີ. ໃຫ້ເຈົ້າເວົ້າ. ເອົາ ລອງຢູ່. ມາຕັ້ງຍັງໄງເວີຍ. ເອົາ ລອງເບິ່ງ ເອົາ. ສະບາຍດີເດີ. ກົ້ມຫົວລົງໜ້ອຍໜຶ່ງ ກົ້ມຫົວລົງໜ້ອຍໜຶ່ງ. ຂອບໃຈເດີຊັ້ນ. ບາດນີ້ເຮັດແບບນີ້ທຸກເທື່ອເດີ ເຫັນບໍ່? ເກັ່ງແລ້ວ ເກັ່ງແລ້ວເນາະ. ເອົາ ພາໄປຫາຊື້ແນວກິນປະເນາະ ດຽວບ່າວພາໄປ. ໃຫ້ພໍ່ອອງ ປຶບປັບ ປຶບ ໄປເຈົ້າ. ຈະໂດຍ ຈະໂດຍ.